ທ່ານຜູ້ຊົມ, ຄືດັ່ງທີ່ເຮົາຮູ້ນຳກັນແລ້ວວ່າ ໂຮງໝໍສູນກາງ 103 ກອງທັບ ແມ່ນໂຮງໝໍໜຶ່ງທີ່ມີຊື່ສຽງຂອງກອງທັບເຮົາ, ເຊິ່ງເຮັດໜ້າທີ່ໃນການປິ່ນປົວຄົນເຈັບ, ນາຍ ແລະ ພົນທະຫານ ຕະຫຼອດເຖິງພໍ່ແມ່ປະຊາຊົນລາວບັນດາເຜົ່າ, ຮັບປະກັນວຽກງານການປິ່ນປົວຄົນເຈັບ ຕອບສະໜອງຕາມຄວາມຮຽກຮ້ອງຕ້ອງການຈາກຂັ້ນເທິງ ແລະ ສັງຄົມ, ເຊິ່ງມີບຸກຄະລາກອນທາງການແພດທີ່ມີຄວາມຮູ້ຄວາມສາມາດ ແລະ ນຳໃຊ້ເຄື່ອງມືທາງການແພດທີ່ທັນສະໄໝ. ເໝືອນຟ້າບັນດານປະທານໃຫ້ເຈົ້າມາເກີດ ແພດໝໍຜູ້ປະເສີດ ໃຜກໍເທີດທູນຮັກໃຄ່. ສຳລັບໂຮງໝໍສູນກາງ 103 ກອງທັບ ໄດ້ສ້າງຕັ້ງເປັນທາງການໃນວັນທີ 12 ສິງຫາ ປີ 1976 ພາຍຫຼັງປະເທດຊາດໄດ້ຮັບການປົດປ່ອຍໃນຂອບເຂດທົ່ວປະເທດ, ໄດ້ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກົມການເມືອງ, ສູນກາງພັກ, ກະຊວງປ້ອງກັນປະເທດ, ກົມໃຫຍ່ພະລາທິການ ໄດ້ຕົກລົງເອົາສະຖານທີ່ແຫ່ງນີ້ເປັນບ່ອນກວດພະຍາດ, ບົ່ງມະຕິ ແລະ ປິ່ນປົວໃຫ້ກຳລັງປະກອບອາວຸດ, ລວມມີທະຫານ, ຕຳຫຼວດ ພ້ອມກັບພໍ່ແມ່ປະຊາຊົນບັນດາເຜົ່າ. ໂຮງໝໍແຫ່ງນີ້ໃນເບື້ອງຕົ້ນ ພະນັກງານແພດໝໍແມ່ນໄດ້ເຄື່ອນຍ້າຍມາຈາກເຂດທີ່ໝັ້ນຂອງການປະຕິວັດ ຢູ່ໂຮງໝໍເລກ 2 ບ້ານນາຫວີດ ເມືອງວຽງໄຊ ແຂວງຫົວພັນ ແລະ ສົມທົບກັບພະນັກງານແພດໝໍຂອງໂຮງໝໍເກົ່າ ແລະ ສ້າງຕັ້ງ. ໃນເບື້ອງຕົ້ນ ໂຮງໝໍມີຊື່ວ່າ ໂຮງໝໍທະຫານ 103. ຜ່ານໄລຍະ 50 ປີແຫ່ງການກຳເນີດເຕີບໃຫຍ່ຂອງໂຮງໝໍສູນກາງ 103 ກອງທັບ, ປັດຈຸບັນໂຮງໝໍສູນກາງ 103 ກອງທັບຂອງເຮົາມີເຈັດພາລະບົດບາດໜ້າທີ່ ຄື ໜຶ່ງ ໜ້າທີ່ກວດພະຍາດ, ບົ່ງມະຕິ, ປິ່ນປົວໃຫ້ແກ່ນາຍພົນທະຫານ, ພະນັກງານບຳນານ, ນາຍພົນຕຳຫຼວດ, ພະນັກງານລັດຖະກອນ, ຊາວຕ່າງດ້າວ ພ້ອມກັບພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ. ພາລະບົດບາດທີສອງ ໜ້າທີ່ຄົ້ນຄວ້າວິທະຍາສາດ, ຊອກເຕັກນິກ, ຊອກວິທີການບົ່ງມະຕິໃຫ້ຊັດເຈນ, ຊອກວິທີການປິ່ນປົວໃຫ້ມີຄຸນນະພາບດີຂຶ້ນ. ໜ້າທີ່ທີສາມ ແມ່ນໜ້າທີ່ສົ່ງເສີມສຸຂະພາບກັນ ແລະ ຕ້ານພະຍາດ. ຕົ້ນຕໍແມ່ນພວກເຮົາໄດ້ຈັດຕັ້ງການກວດກາສຸຂະພາບໃຫ້ແກ່ນາຍ ແລະ ພົນທະຫານແຕ່ລະປະຈຳປີ, ກວດກາສຸຂະພາບໃຫ້ພະນັກງານກຽມໄປຮ່ຳຮຽນຝຶກອົບຮົມຢູ່ຕ່າງປະເທດ. ນອກຈາກນັ້ນ, ພວກເຮົາຍັງມີຂະບວນການສັກຢາປ້ອງກັນພະຍາດໃຫ້ແກ່ເດັກເກີດໃໝ່, ແມ່ມານ. ພວກເຮົາເຂົ້າຮ່ວມໂຄງການຕ້ານເອດສ໌, ໂຄງການປິ່ນປົວວັນນະໂລກ, ໂຄງການພະຍາດໄຂ້ເລືອດອອກ, ໂຄງການອື່ນໆທີ່ກະຊວງສາທາລະນະສຸກໄດ້ຊີ້ນຳ. ໜ້າທີ່ທີສີ່ ໜ້າທີ່ອົບຮົມ. ພວກເຮົາໄດ້ມີການອົບຮົມກັບທີ່ ແລະ ກໍໄດ້ໄປສິດສອນຢູ່ວິທະຍາຄານການແພດກອງທັບໃນທຸກລະດັບ. ນອກຈາກນັ້ນ, ໂຮງໝໍກໍໄດ້ສົ່ງພະນັກງານຜູ້ຊ່ຽວຊານໄປສິດສອນຢູ່ມະຫາໄລວິທະຍາສາດສຸຂະພາບ ແລະ ສະຖານທີ່ອື່ນໆໃນຂອບເຂດທົ່ວກອງທັບ. ໜ້າທີ່ທີຫ້າ ແມ່ນໜ້າທີ່ປະຕິບັດນະໂຍບາຍຕໍ່ນາຍ ແລະ ພົນທະຫານ ກໍຄືພະນັກງານບຳນານໃນໄລຍະທ້າຍຂອງການປິ່ນປົວ ເພື່ອເຮັດໃຫ້ຄົນເຈັບຜູ້ປ່ວຍອຸ່ນເອຍທຸ່ນທ່ຽງ ແລະ ເຊື່ອໝັ້ນຕໍ່ການປະຕິບັດ. ໜ້າທີ່ທີຫົກ ແມ່ນໜ້າທີ່ຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ຕົ້ນຕໍແມ່ນການຮ່ວມມືກັບປະເທດຫວຽດນາມ, ສປ ຈີນ ໃນການພັດທະນາເຕັກນິກວິຊາການຢູ່ໂຮງໝໍຂອງພວກເຮົາ. ໜ້າທີ່ທີເຈັດ ແມ່ນໜ້າທີ່ຊ່ວຍເຫຼືອບັນດາໂຮງໝໍຂັ້ນລຸ່ມ, ຕົ້ນຕໍຊ່ວຍເຫຼືອເຕັກນິກບັນດາໂຮງໝໍບໍລິເວນ, ບັນດາໂຮງໝໍຂັ້ນກອງພົນ, ກອງບັນຊາການ, ກອງພັນໃຫຍ່. ແຕ່ລະປີໂຮງໝໍໄດ້ຈັດສົ່ງພະນັກງານຜູ້ຊ່ຽວຊານໄປຊ່ວຍທາງດ້ານເຕັກນິກໃຫ້ແກ່ບັນດາໂຮງໝໍຂັ້ນລຸ່ມ ເພື່ອເຮັດໃຫ້ໂຮງໝໍຂັ້ນລຸ່ມ ກໍຄືບັນດາໂຮງໝໍຂອງກອງທັບ ນັບມື້ນັບເຕີບໃຫຍ່ເຂັ້ມແຂງ. ອັນນັ້ນແມ່ນເຈັດພາລະບົດບາດໜ້າທີ່ຂອງໂຮງໝໍສູນກາງ 103 ກອງທັບ. ການຊີ້ນຳຂອງກະຊວງປ້ອງກັນປະເທດ, ກົມໃຫຍ່ພະລາທິການ, ກົມກຳລັງພົນ ກ່ຽວກັບໂຄງປະກອບການຈັດຕັ້ງໂຮງໝໍສູນກາງ 103 ກອງທັບ ເພື່ອເຮັດໃຫ້ໂຄງປະກອບກະທັດລັດ ແຕ່ມີໜ້າທີ່ລົງເລິກບັນດາວິຊາການຫັ້ນ ແລະ ປັດຈຸບັນໂຮງໝໍຂອງເຮົາແມ່ນວ່າມີຫ້າຫ້ອງ 71 ພະແນກ ແລະ 243 ຂະແໜງການໃນທົ່ວໂຮງໝໍ. ປັດຈຸບັນສາມາດຕອບສະໜອງໄດ້ ແຕ່ໃນສະເພາະໜ້າ ແລະ ຍາວນານ ເພື່ອພັດທະນາໂຮງໝໍກ້າວໜ້າທັນສະໄໝ ແລະ ພວກເຮົາກໍຈະໄດ້ສຸມໃສ່ສ້າງບັນດາສູນສະເພາະທາງ ຕົ້ນຕໍແມ່ນສູນກະທົບ, ສູນມະເຮັງ, ສູນຟອກເລືອດ, ສູນປະສົມພັນຫຼອດແກ້ວ, ສູນຜ່າຕັດຫົວໃຈ ແລະ ອື່ນໆ ໃນອະນາຄົດຂອງເຮົາ. ຕະຫຼອດໄລຍະ 50 ປີ ຄະນະພັກຄະນະບັນຊາແຕ່ລະລຸ້ນ ກໍໄດ້ສຸມໃສ່ສອງບັນຫາຕົ້ນຕໍຂອງໝໍ. ໜຶ່ງ ພັດທະນາບຸກຄະລາກອນທາງການແພດໃຫ້ນຳເບີນັບກ້າວໜ້າ ໃຫ້ມີວິຊາສະເພາະສູງ. ບັນຫາທີສອງ ແມ່ນພັດທະນາອຸປະກອນເຄື່ອງມືການແພດໃຫ້ທັນສະໄໝ ຕອບສະໜອງໄດ້ຕໍ່ຄວາມຮຽກຮ້ອງຕ້ອງການ. ສຳລັບບຸກຄະລາກອນການແພດ ຄະນະພັກຄະນະບັນຊາແຕ່ລະລຸ້ນແມ່ນໄດ້ເອົາໃຈໃສ່ສົ່ງເສີມຊຸກຍູ້ປຸກລະດົມໃຫ້ພະນັກງານແພດໝໍ ຮ່ຳຮຽນດ້ວຍຕົນເອງ, ຮ່ຳຮຽນນຳໝູ່ຄະນະ, ຮ່ຳຮຽນນຳຜູ້ໄປກ່ອນ, ຜູ້ອາວຸໂສ. ນອກຈາກນັ້ນ ພວກເຮົາກໍຈະເປີດການບຳລຸງກັບທີ່, ຝຶກອົບຮົມກັບທີ່, ຈັດສົ່ງພະນັກງານໄປຍົກລະດັບຢູ່ ສສ ຫວຽດນາມ, ສປ ຈີນ ແລະ ບັນດາປະເທດໃກ້ຄຽງ. ຕົ້ນຕໍແມ່ນພວກເຮົາຈະຍົກລົງເລິກຂະແໜງສະເພາະທາງ ໄປຕໍ່ປະລິນຍາໂທ, ປະລິນຍາເອກ ກ່ຽວກັບການກໍ່ສ້າງພັດທະນາບຸກຄະລາກອນ ແລະ ສະເພາະອຸປະກອນເຄື່ອງມືການແພດປັດຈຸບັນ ໂດຍໄດ້ຮັບການເອົາໃຈໃສ່ຈາກການນຳພາກລັດ ກໍຄືກະຊວງປ້ອງກັນປະເທດ ແລະ ໄດ້ຮັບການຊ່ວຍເຫຼືອຈາກບັນດາປະເທດເພື່ອນມິດຍຸດທະສາດ ຕົ້ນຕໍແມ່ນຫວຽດນາມ ແລະ ສປ ຈີນ. ມາຮອດປັດຈຸບັນ ອຸປະກອນເຄື່ອງມືການແພດຂອງໂຮງໝໍສູນກາງ 103 ກອງທັບ ພື້ນຖານແມ່ນທັນສະໄໝ ຕອບສະໜອງໄດ້ຕໍ່ການບົ່ງມາຕີ ແລະ ປິ່ນປົວໃນສະເພາະໜ້າ ແລະ ຍາວນານ ເຊັ່ນ ປັດຈຸບັນ ຕຶກອາຄານຂອງໂຮງໝໍຂອງເຮົາກໍແມ່ນວ່າທັນສະໄໝ. ສອງ ອຸປະກອນການເຄື່ອງມືການແພດ ພວກເຮົາມີຫ້ອງ ມີລະບົບວິເຄາະເລືອດທີ່ທັນສະໄໝ, ມີລະບົບຟອກເລືອດ, ມີເອໂກສີ່ມິຕິ ຫ້າມິຕິ, ມີເຄື່ອງ CT ສະແກນສອງເຄື່ອງ, ມີເຄື່ອງ MRI ໜຶ່ງເຄື່ອງ ຂະໜາດ 1.5 ເຕສລາ, ມີລະບົບຫ້ອງສ່ອງກະເພາະ ສ່ອງລຳໄສ້ຄົບຊຸດ, ມີລະບົບເຄື່ອງສີດສີໃສ່ບອນລູນເສັ້ນເລືອດຫົວໃຈ. ພວກເຮົາມີຫ້ອງຜ່າຕັດປັດຈຸບັນ 16 ຫ້ອງ ທີ່ວ່າມີເຄື່ອງມືຄົບຊຸດ. ຫ້ອງມໍລະສຸມພວກເຮົາມີທັງໝົດ 27 ຕຽງ ກໍມີເຄື່ອງຄົບຊຸດ ເພື່ອຮັບໃຊ້ໃນການເຊີດຊູຟື້ນຟູຊີບຄົນເຈັບອື່ນໆ. ຍ້ອນມີອຸປະກອນເຄື່ອງມືການແພດທີ່ທັນສະໄໝຄົບຊຸດດັ່ງກ່າວ, ບັນດາເຕັກນິກຂອງໝໍພວກເຮົາກໍພັດທະນາຄຽງຄູ່. ຕົ້ນຕໍແມ່ນວ່າພວກເຮົາພັດທະນາການຜ່າຕັດຜ່ານທໍ່, ການຜ່າຕັດຜ່ານກ້ອງສ່ອງ, ກ່ຽວກັບຜ່າຕັດຜ່ານກ້ອງສ່ອງກ່ຽວກັບດັງ, ໂພງປາກ, ໂພງເອິກ, ໂພງທ້ອງ, ປະສູດພະຍາດຍິງ, ການຜ່າຕັດປູກຖ່າຍໄຂ່ຫຼັງ. ປັດຈຸບັນນີ້ໂຮງໝໍພວກເຮົາກໍສາມາດເປັນເຈົ້າການໃນການຜ່າຕັດປູກຖ່າຍໄຂ່ຫຼັງໄດ້ແລ້ວ. ພວກເຮົາມາຮອດປັດຈຸບັນ ເຮົາສາມາດປູກຖ່າຍໄຂ່ຫຼັງໄດ້ 28 ກໍລະນີ. ນອກຈາກນັ້ນ ພວກເຮົາກໍມີເຕັກນິກຜ່າຕັດກ່ຽວກັບສະໝອງ, ເສົາສັນຫຼັງ, ຜ່າຕັດປອດ, ຜ່າຕັດຂໍ້ໜຽງທຸກຊະນິດ, ສີດສີໃສ່ບອນລູນເສັ້ນເລືອດຫົວໃຈ ແລະກໍຜ່າຕັດໂພງທ້ອງ, ຜ່າຕັດປະສູດພະຍາດຍິງ. ຕີລາຄາລວມກ່ຽວກັບເຕັກນິກການແພດຂອງໝໍສູນກາງ 103 ກອງທັບປັດຈຸບັນ, ພວກເຮົາໄດ້ເປັນເຈົ້າການກຸ້ມຕົນເອງຫຼາຍຂຶ້ນ. ອັດຕາສ່ວນທີ່ສົ່ງຕໍ່ບັນດາໂຮງໝໍສູນກາງອ້ອມຂ້າງ ກໍຄືສົ່ງຕໍ່ບັນດາປະເທດເພື່ອນມິດ ແມ່ນຕົວເລກນັບມື້ນັບຫຼຸດລົງແຕ່ລະປີ. ງາມນ້ຳໃຈ ໃຫ້ຄວາມເມດຕາກະໜຸນ ບໍ່ໃຝ່ຄິດຈະຫວັງຜົນ ຊ່ວຍເຫຼືອຄົນປຽບລົ້ນນ້ຳໃຈ. ຈັນຍາບັນຂອງແພດແມ່ນສຸດທີ່ສຳຄັນ ຄຽງຄູ່ກັບການພັດທະນາເຕັກນິກ, ຈັນຍາບັນຂອງແພດໝໍຂອງເຮົາຕ້ອງໄດ້ຍົກສູງ ເປັນບັນຫາສຳຄັນ. ໃນໄລຍະຜ່ານມາ ໂຮງໝໍສູນກາງ 103 ກອງທັບຂອງເຮົາ ໄດ້ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດຂອງພະນັກງານແພດໝໍ ໃຫ້ມີຈັນຍາບັນຂອງແພດປະຕິວັດ ສູ້ຊົນສ້າງໂຮງໝໍສູນກາງ 103 ກອງທັບ ໃຫ້ກາຍເປັນໂຮງໝໍຫ້າດີໜຶ່ງຫົວໃຈ, ເປັນໂຮງໝໍປະທັບໃນດວງໃຈຂອງປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ. ຢາກເຮັດໄດ້ແນວນັ້ນ, ຄະນະພັກຄະນະບັນຊາຂອງເຮົາໄດ້ເອກະພາບການຈັດຕັ້ງປະຕິບັດເອົາວຽກງານສຶກສາອົບຮົມການເມືອງແນວຄິດເປັນຫຼັກເປັນຕົ້ນຕໍ ແລະ ເຮັດຢ່າງເນືອງນິດລຽນຕິດ. ວິທີຈັດຕັ້ງປະຕິບັດຂອງພວກເຮົາ ແມ່ນວ່າພວກເຮົາຈະສອດຫ້ອຍໃນການລວມວິຊາການທຸກມື້ນະ. ນອກຈາກລວມວິຊາການແລ້ວ ເຮົາຈະສອດຫ້ອຍວຽກງານສຶກສາອົບຮົມການເມືອງແນວຄິດ, ວຽກງານຈັນຍາບັນ, ວຽກງານຮັບໃຊ້ຄົນເຈັບ. ພວກເຮົາຈະໄດ້ມີການລວມຄົນເຈັບທຸກອາທິດ, ທຸກໆແລງປະຈຳອາທິດ, ທິດລະຄັ້ງ, ທຸກພະແນກການທີ່ມີຄົນເຈັບໃນໂຮງໝໍ ຈະໄດ້ມີການລວມຮັບຄຳເຫັນ, ຄຳສະເໜີຂອງຄົນເຈັບ ແລະ ເພື່ອນຳໄປປັບປຸງ ແລະ ພວກເຮົາຈະໄດ້ລວມແຕ່ລະສາຍ ທຸກໆອາທິດ ທຸກເດືອນ, ຕົ້ນຕໍແມ່ນສາຍປິ່ນປົວພາຍໃນ, ສາຍປິ່ນປົວພາຍນອກ, ສາຍຊ່ວຍບົ່ງມົວຕິ, ສາຍພະຍາບານ, ສາຍບໍລິຫານ, ແມ່ຍິງ, ຊາວໜຸ່ມ. ພວກເຮົາລ້ວນແຕ່ເອົາວຽກງານຈັນຍາບັນຂອງແພດປະຕິວັດ, ວຽກງານປະຕິບັດ 5 ດີ 1 ພໍໃຈຂອງກະຊວງສາທາລະນະສຸກ ສອດຫ້ອຍເຂົ້າໃນຂະບວນການດັ່ງກ່າວ ແລະ ພວກເຮົາຈະມີຕູ້ຮັບເອົາຄຳເຫັນ, ຄຳປະກອບຂອງຄົນເຈັບມາບໍລິການຢູ່ທຸກຈຸດ, ທຸກພະແນກການ, ທຸກຕຶກ, ແມ່ນເຮົາຈະມີຕູ້ເພື່ອຮັບເອົາຄຳປະກອບຄຳເຫັນ. ນອກຈາກນັ້ນ ເຮົາຈະມີສາຍດ່ວນທີ່ວ່າຕິດຢູ່ທຸກບ່ອນ, ທຸກຫ້ອງຄົນເຈັບ, ເຮົາມີສາຍດ່ວນ ເພື່ອໃຫ້ຄົນເຈັບ, ຜູ້ມາບໍລິການມີບັນຫາທີ່ວ່າຕ້ອງການປະກອບຄວາມເຫັນ, ພວກເຮົາຈະມີສາຍດ່ວນ. ສາຍດ່ວນດັ່ງກ່າວກໍແມ່ນວ່າເບີໂທຂອງຫົວໜ້າການທະຫານ ແລະ ຫົວໜ້າການເມືອງໂດຍກົງ, ສາມາດຕິດຕໍ່ໂດຍກົງ, ໃກ້ຊິດ, ງ່າຍດາຍ, ສາມາດໂທປຶກສາ, ສະເໜີ ຫຼືວ່າສ່ອງແສງໃຫ້ສະຫາຍຫົວໜ້າການເມືອງການທະຫານໄດ້ທຸກເວລາ. ນອກຈາກນັ້ນ ເບີໂທສາຍດ່ວນຈະໄດ້ຕິດຢູ່ບັນດາຈຸດບໍລິການທີ່ວ່າມີຊຸມຊົນຄົນເຈັບຈຳນວນຫຼາຍ, ຕົ້ນຕໍແມ່ນຈຸດນັ່ງລໍຖ້າກວດພະຍາດ, ຈຸດນັ່ງລໍຖ້າຟອກເລືອດ, ຈຸດນັ່ງລໍຖ້າກຽມເຮັດລັງສີເອໂກ, ກວດເລືອດ ຫຼືວ່າຫ້ອງຜ່າຕັດອື່ນໆ, ເຮົາຈະຕິດທຸກບ່ອນ. ການຕິດສາຍດ່ວນແມ່ນເພື່ອເຕືອນສະຕິພະນັກງານແພດໝໍໃຫ້ຢູ່ໃນທ່າກຽມພ້ອມຮັບໃຊ້ດ້ວຍຄວາມໂປ່ງໃສ, ຂາວສະອາດ, ບໍລິສຸດ, ມີຄວາມຮັບຜິດຊອບສູງ. ຕະຫຼອດໄລຍະການຈັດຕັ້ງປະຕິບັດວຽກງານການເມືອງແນວຄິດ, ວຽກງານຈັນຍາບັນຂອງແພດໂຮງໝໍສູນກາງ 103 ກອງທັບໃນໄລຍະຜ່ານມາ, ພວກເຮົາສາມາດຕີລາຄາຜົນໄດ້ຮັບມີທ່ວງທ່າດີຂຶ້ນ, ການຮ້ອງຟ້ອງ, ການຕໍ່ວ່າ, ການຕຳໜິຕິຊົມໃຫ້ແພດໝໍໂຮງໝໍສູນກາງ 103 ກອງທັບ ເຫັນວ່າຕົວເລກອັດຕາສ່ວນນັບມື້ນັບຫຼຸດລົງ. ດັ່ງນັ້ນ ຄະນະພັກຄະນະບັນຊາພວກເຮົາສຸດທີ່ຖືວຽກງານຈັນຍາບັນຂອງແພດປະຕິວັດແມ່ນສຳຄັນ ຄຽງຄູ່ກັບການພັດທະນາໂຮງໝໍ, ການພັດທະນາເຕັກນິກໃນໄລຍະຜ່ານມາ. ໃນນາມຕາງໜ້າຄະນະພັກຄະນະບັນຊາໂຮງໝໍສູນກາງ 103 ກອງທັບ ກໍຂໍອວຍພອນການນຳກົມໃຫຍ່ພະລາທິການແຕ່ລະສະໄໝ, ແຕ່ລະລຸ້ນ ແລະ ການນຳກົມໃຫຍ່ພະລາທິການປັດຈຸບັນ, ອວຍພອນບັນດາທ່ານ, ບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ຄອບຄົວມີຄວາມຜາສຸກ, ເຮັດສຳເລັດໜ້າທີ່ອັນສຳຄັນຂອງບັນດາທ່ານ, ສູ້ຊົນສ້າງເຫຼົ່າລົບພະລາທິການ ນັບມື້ນັບເຕີບໃຫຍ່ເຂັ້ມແຂງ ທັນສະໄໝເທື່ອລະກ້າວ. ຄົນເຈັບຄົນປ່ວຍ ແພດໝໍຊ່ວຍປິ່ນປົວແກ້ໄຂ ປະຖົມພະຍາບານຄົນໄຂ້ ໃນຍາມເຈັບເປັນກະທັນຫັນ. ທ່ານຜູ້ຊົມ ແລະ ຍັງມີການໃຫ້ສຳພາດຂອງພະນັກງານແພດໝໍທີ່ປະຕິບັດໜ້າທີ່ຕົວຈິງໃນໂຮງໝໍສູນກາງ 103 ກອງທັບ ແລະ ເຊິ່ງຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມພ້ອມກັນ. ພາລະບົດບາດຂອງພະແນກຫົວໃຈເສັ້ນເລືອດຂອງພວກເຮົາເນາະ ຖືວ່າພະແນກຫົວໃຈເສັ້ນເລືອດມີໜ້າທີ່ຮັບຜິດຊອບເນາະ ຕຽງນອນຄົນເຈັບທັງໝົດ 47 ຕຽງ. ຢູ່ໃນນັ້ນທາງພະແນກຂອງພວກເຮົາຈະມີຫ້ອງກວດເນາະ ຫ້ອງໜຶ່ງຢູ່ຊັ້ນ 2 ຂອງຕຶກເກົ້າຊັ້ນຫຼັງທີ 2 ເປັນຫ້ອງກວດຂອງພະແນກຫົວໃຈ, ມີຫ້ອງແທກຫົວໃຈເບີ 27 ເນາະ ຢູ່ຊັ້ນ 2 ເຊິ່ງເປັນຫ້ອງແທກຫົວໃຈທີ່ຮັບໃຊ້ແທກຫົວໃຈໃຫ້ທົ່ວໂຮງໝໍສູນກາງ 103 ກອງທັບຂອງພວກເຮົາ ແລະ ມີຫ້ອງແຕັດເດີຟອກອີກໜຶ່ງຫ້ອງ ຢູ່ຫ້ອງເບີ 28 ເນາະ. ນອກຈາກນັ້ນເນາະ ພວກເຮົາຍັງມີຫ້ອງສີດສີ ແລະ ແຍ່ສະແຕນຫົວໃຈ ເຈົ້າ. ໃນການເຮັດວຽກຂອງພະແນກຫົວໃຈເສັ້ນເລືອດຂອງພວກເຮົາ ໃນແຕ່ລະວັນເນາະ ພວກເຮົາຈະມີລວມປະຈຳການ ເພື່ອຮັບລາຍງານກໍລະນີຄົນເຈັບທີ່ເຂົ້າມານອນໂຮງໝໍໃນແຕ່ລະມື້ເນາະ ເຊິ່ງເວລາເຮັດວຽກຂອງພວກເຮົາແມ່ນ 8 ໂມງຫາ 8 ໂມງ 30 ເພື່ອລາຍງານສະພາບຂອງຄົນເຈັບ. ກໍລະນີຄົນເຈັບທີ່ມີບັນຫາທີ່ທາງພະແນກບໍ່ສາມາດແກ້ໄຂໄດ້ ເຮົາຈະໄດ້ປຶກສາຫາລື ເພື່ອບົ່ງມະຕິພະຍາດເອກະພາບໃນການປິ່ນປົວ. ອີງໃສ່ສະພາບໂດຍລວມ ຖືວ່າໃນການເຮັດວຽກໃນໄລຍະຜ່ານມາ ເຫັນວ່າມີຂໍ້ສະດວກ ຖືວ່າຫຼາຍຢ່າງທີ່ທາງຄະນະພັກຂັ້ນເທິງເພິ່ນໄດ້ເອົາໃຈໃສ່. ໂຕທີ່ເດັ່ນກວ່າໝູ່ຂອງໂຮງໝໍເຮົາກໍຄື ເຮົາຈະມີວິຊາການໃນການເຮັດສີດສີ ແລະ ແຍ່ສະເຕັນໃສ່ບາລູນຫົວໃຈ ທີ່ເປັນຈຸດເດັ່ນຂອງໂຮງໝໍເຮົາທີ່ສາມາດເຮັດໄດ້ດີເດັ່ນ. ງາມນ້ຳໃຈ ໃຫ້ຄວາມເມດຕາກະລຸນ ບໍ່ໃຝ່ຄິດຈະຫວັງຜົນ ຊ່ວຍເຫຼືອຄົນປຽບລົ້ນນ້ຳໃຈ. ທ່ານຜູ້ຊົມ, ໂຮງໝໍສູນກາງ 103 ກອງທັບ ນັບແຕ່ໄດ້ຮັບການສ້າງຕັ້ງຂຶ້ນ ກໍໄດ້ມີການເຕີບໃຫຍ່ຂະຫຍາຍຕົວ ທາງດ້ານປະລິມານ ແລະ ຄຸນນະພາບ, ໂດຍໄດ້ຮັບການຊີ້ນຳນຳພາໂດຍກົງຮອບດ້ານ ຈາກກົມເສນາຮັກ ກົມໃຫຍ່ພະລາທິການກອງທັບຢ່າງໃກ້ຊິດຕິດແທດ. ພະນັກງານນັກຮົບທຸກສະຫາຍ ລ້ວນແຕ່ແມ່ນບຸກຄະລາກອນທາງການແພດທີ່ມີຄວາມຮູ້ຄວາມສາມາດ, ມີນ້ຳໃຈເສຍສະຫຼະເຂົ້າໃນການປິ່ນປົວເບິ່ງແຍງຄົນເຈັບ ດ້ວຍຄວາມຮັບຜິດຊອບສູງ. ທ່ານຜູ້ຊົມ, ມາຮອດນີ້ເວລາກໍໄດ້ໝົດລົງພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ. ຈະຫາມີໃຜໃນໂລກາມາທຽບປຽບປານ ເໝືອນດັ່ງແພດພະຍາບານ ຜູກພັນຊີວິດໃກ້ຊິດຕິດຄຽງ ແຂນຫັກຂາໂຍກ ຄົງທີ່ກະດູກ ໂຊມຂຶ້ນຕຽງ ແກ້ໄຂບັນຫາກ້າສ່ຽງ ຂໍແຕ່ພຽງຄົນເຈັບປອດໄພ.